ະວັງ ໂລກຸດຕະລະທຳເມຕິ ສັບເພປິ ເມ ພຸດທະຄຸເນ ອະວາສິຕວາ ເວສາລິຍາ ຕິສຸ ປະກາລັນຕະເຣສຸ ຕິຍາ ມະລະຕິງ ປະລິດຕັງ ກະລົນໂຕ ອາຍັດສະມາ ອານັນທະເຖໂຣ ວິຍະກາລຸນຍະຈິດຕັງ ອຸປະທຳເພຕວາ ໂຄຕິສັດຕະສະຫັດເສສຸ ຈັກກະວາເລສຸ ເທວະຕາ ຍັດສະນັງ ປະຕິກັນນັນຕິ ຍັດຈະ ເວສາລິຍັງ ປຸເຣ ໂຣຄະມະນຸດສາ ທຸພິກຂາ ສຳພູຕັນຕິ ວິທັງ ພະຍັງ ຂິບປະມັນດາລະສາ ເຕສິ ປະລິດຕັນຕັງ ປະນາມະເຫ ພະຫູ ເທວາ ຫູ ເທວາ ມະນຸດສາ ຈະ ມັງຄະລານິ ອະຈິນຕະຍຸງ ອະກັງຂະມານາ ໂສທະນັງ ປຸລິ ມັງຄະລະມຸດຕະມັງ ອະເສວະນາ ຈະ ພາລານັງ ປັນດິຕານັນຈະ ເສວະນາ ປູຊາ ຈະ ປູຊະນີຍານັງ ເອຕະມັງຄະລະມຸດຕະມັງ ປະຕິຮູປະເທສະວາໂສ ຈະ ມຸເປ ຈະ ກະຕະປຸນຍະຕາ ອັດຕະສຳມາປະນິທິ ຈະ ເອຕະມັງຄະລະມຸດຕະມັງ ພະຫູສັດຈັນຈະ ສີປັນຈະ ວິນະໂຍ ຈະ ສຸສິກຂິໂຕ ສຸພາສິຕາ ຈະ ຍາວາຈາ ເອຕະມັງຄະລະມຸດຕະມັງ ມາຕາປິຕຸອຸປະທານັງ ປຸດຕະຕາຣັດສະສັງຄະໂຫ ອະນາກຸລາ ຈະ ກຳມັນຕາ ເອຕະມັງຄະລະມຸດຕະມັງ ທານັນຈະ ທຳມະຈາລິຍັນຈະ ຍາຕະການັນຈະ ສັງຄະໂຫ ມານະວັດສະນີ ກຳມະນີ ເອຕະມັງຄະລະມຸດຕະມັງ ອາຣະຕິ ວິຣະຕິ ປາປາ ມັດສະພະນາ ຈະ ສັນຍາ ໂມຫະປະມະໂທ ຈະ ທຳເມສຸ ເອຕະມັງຄະລະມຸດຕະມັງ ຄາລະໂວ ຈະ ນິວາໂຕ ຈະ ສັນຕຸຕິ ຈະ ກະຕັນຍູຕາກາເລນະ ທຳມະສະວະນັງ ເອຕະມັງຄະລະມຸດຕະມັງ ຂັນຕິ ຈະ ໂສວະຈະ ສັດຕະສະມະນານັນຈະ ທັດສະນະກາເລນະ ທຳມະສາກັດສາ ເອຕະມັງຄະລະມຸດຕະມັງ ຕະໂປ ຈະ ພົມມະຈາລິຍັນຈະ ອະລິຍະສັດຈານະ ທັດສະນັງ ນິບພານະສັດສິກິລິຍາຈະ ເອຕະມັງຄະລະມຸດຕະມັງ ພຸດທັດສະໂລກະທຳເມຫິ ຈິດຕັງ ຍັດສະນະ ກຳປະຕິ ອະໂສກັງ ວິລະສັງ ເຂມັງ ເອຕະມັງຄະລະມຸດຕະມັງ ເອຕາທິສານິ ກັດຕະວານະ ສັບປະທາ ມະປະລາຊິຕາ ສັບປະທາ ໂສຕິງ ກັດສັນຕິ ຕັນເຕສັງ ມັງຄະລະມຸດຕະມັນຕິ ວາຫະມັງຄະລະສຸດຕັງ ຍານິທະ ພູຕານິ ສະມາຄະຕານິ ພູມມານິ ວາ ຍານິ ວາ ອັນຕະລິກເຂ ສັບເພວະ ພູຕາ ສຸມະນາ ພະວັນຕຸ ອະໂທປິ ສັກກັດຈະ ສຸນັນຕຸ ພາສິຕັງ ຕັດສະມາ ຫິ ພູຕານິ ສະມິດຖະ ສັບເພ ເມດຕັງ ກະໂຣທະ ມະນຸດສິຍາ ປັດສະຍາ ທິວາ ຈະລັນໂຕ ຈະ ຫາຣັນຕິ ເຍ ປະລິຕັດສະມາ ອິເມ ຣັກຂະສາ ອະປະມັນຕັງ ຍັງກິນຈິ ວິຕັງ ອິທະວາ ໂຫນະວາ ສັກເກສຸ ວາຍັງ ຣັດຕະນັງ ປະນີຕັງ ນະໂນ ສະມັງ ອັດຖິ ຕະຖາຄະເຕນະ ອິທຳປິ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫຕຸ ຂະຍັງ ວິລາພັງ ອະມະຕັງ ປະນີຕັງ ຍັດຖະ ສັກກະຍະ ກະຍະມຸນີ ສະມາຫິໂຕ ນະ ເຕນະ ທຳເມນະ ສະມະກິ ອິທຳປິ ທຳເມ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫຕຸ ຍັງ ພຸດທະເສດໂຖ ປະລິວັດສະຍິ ສຸຈິງ ສະມາທິມານັນຕະລິງ ອັນຍະມາຫູ ສະມາທິມາ ເຕນະ ໂມໂຄ ນະ ວິສະຕິ ອິທຳປິ ທຳເມ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫຕຸ ເຍ ປຸກຄະລາ ອັດຖະສັດທັງ ປັດສັດຖາ ຈັດຕາຣິ ເອຕານິ ໂຍການິ ໂຫນຕິ ເຕ ທັກຂິເນຍຍາ ສຸຂະຕັດສະ ສາວະກາ ເອເຕສຸ ທິນນານິ ມະຫາຜະລານິ ອິທຳປິ ສັງເຄ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ເຍ ສຸປະຍຸດຕາ ມະນະສາ ນັນທິການິ ກາມິໂນ ໂຄຕະມະ ສາສະນັງ ອິເຕ ປະຕິປັດຕາ ອະມະຕັງ ວິໄນຫະລັດຖະ ມຸດຖານິ ໂພທິງ ປຸດສະມານາ ອິທຳປິ ສັງເຄ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ຍັດກິນຈະ ກິໂລ ປະທະວິງ ສິໂຈ ສິຍາ ຈະຕຸປິ ວະເຕປິ ອະສຳປະກຳປິໂຍ ຈະຕຸປະມາສະ ປຸລິສັງ ວາທະວິໂຍ ອະລິຍະສັດຈານິ ອະເວຈຈະ ປັດສະຕິ ອິທຳປິ ສັງເຄ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ເຍ ອະລິຍະສັດຈານິ ວິພາວະຈັນຕິ ກຳພີລະປັນຍານະ ສຸເທສິຕານິ ກິນຈະປິ ໂສ ກຳເມ ໂຫນຕິ ໂພສະປະມັດຕານະ ເຕ ພະວັງ ອັດຖະມະມະທິຍັນຕິ ອິທຳປິ ສັງເຄ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ສະຫະວາສະ ທັດສະນະ ສຳປະທາຍະ ກາຍະສຸ ທຳມາຈະຫິຕາ ພະວັນຕິ ກາຍະທິດຖິ ວິຈິກິດສິຕັນຈະ ສີລະ balaṃ vāpi yadatthi kiñci catūhapāyehi ca vippamutto, sa ca vidānāmi abhabbo kātuṃ. Idampi saṅghe ratanaṃ paṇītaṃ, etena saccena suvatthi hotu. Kiñcāpi so kammaṃ karoti pāpakaṃ, kāyena vācāyuda cetasā vā, abhabbo so tassa paṭicchādāya, abhabbatā diṭṭhapadassa vuttā. Idampi saṅghe ratanaṃ paṇītaṃ, etena saccena suvatthi hotu. Vanappagumbe yathā phussitagge, gimhānamāse paṭhamasmiṃ gimhe, tathūpamaṃ dhammavaraṃ adesayi, nibbānagāmiṃ paramaṃ hitāya. Idampi buddhe ratanaṃ paṇītaṃ, etena saccena suvatthi hotu. Varo varaññū varado varāharo, anuttaro dhammavaraṃ adesayi. Idampi buddhe ratanaṃ paṇītaṃ, etena saccena suvatthi hotu. Khīṇaṃ purāṇaṃ navaṃ natthi sambhavaṃ, virattacittāyatike bhavasmiṃ, te khīṇabījā aviruḷhichandā, nibbanti dhīrā yathāyaṃ padīpo. Idampi saṅghe ratanaṃ paṇītaṃ, etena saccena suvatthi hotu. Yānīdha bhūtāni samāgatāni, bhummāni vā yāni va antalikkhe, tathāgataṃ devamanussapūjitaṃ, buddhaṃ namassāma suvatthi hotu. Yānīdha bhūtāni samāgatāni, bhummāni vā yāni va antalikkhe, tathāgataṃ devamanussapūjitaṃ, dhammaṃ namassāma suvatthi hotu. Yānīdha bhūtāni samāgatāni, bhummāni vā yāni va antalikkhe, tathāgataṃ devamanussapūjitaṃ, saṅghaṃ namassāma suvatthi hotu. Ratanasuttaṃ. Appamāṇo buddho, appamāṇo dhammo, appamāṇo saṅgho, pamāṇavantāni siriṃsapāni, ahi vicchikā satapadī uṇṇānābhī sarabū mūsikā. Katā me rakkhā, katā me parittā, paṭikkamantu bhūtāni. Sohaṃ namo bhagavato, namo sattannaṃ sammāsambuddhānanti. Khandhaparittaṃ. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Evaṃ buddhaṃ sarantānaṃ dhammaṃ saṅghañca bhikkhavo, bhayaṃ vā chambhitattaṃ vā lomahaṃso na hessatīti. Sassakkaṃ parittaṃ sattā sukhena rakkhantu buddhā, atikkārato vaṃ tehi tvaṃ rakkhito santo mutto sabbabhayena ca sabbarogavinimmutto sabbasantāpavajjito sabbaveraṃ paṭikkanto nibbuto ca tuvaṃ bhava. Sabbītiyo vivajjantu sabbarogo vinassatu, mā te bhavatvantarāyo sukhī dīghāyuko bhava. Abhivādanasīlissa niccaṃ vuḍḍhāpacāyino cattāro dhammā vaḍḍhanti āyu vaṇṇo sukhaṃ balaṃ. Yantu nimittaṃ avamaṅgalañca yo cāmanāpo sakuṇassa saddo pāpaggaho dussupinaṃ akantaṃ buddhānubhāvena vināsamentu. Yantu nimittaṃ avamaṅgalañca yo cāmanāpo sakuṇassa saddo pāpaggaho dussupinaṃ akantaṃ dhammānubhāvena vināsamentu. Yantu nimittaṃ avamaṅgalañca yo cāmanāpo sakuṇassa saddo pāpaggaho dussupinaṃ akantaṃ saṅghānubhāvena vināsamentu. Dukkhappattā ca niddukkhā bhayappattā ca nibbhayā sokappattā ca nissokā າ ໂຫນຕຸ ສັບເພປິ ປານິໂນ ເອຕາວະຕາ ຈະ ອັມເຫຫິ ສຳປະທັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ ສັບພະສຳປະຕິສິດທິຍາ ທານັງ ດານັນຕຸ ສັດທາຍາ ສີລັງ ລັກຂັນຕຸ ສັບພະທາ ພາວະນາ ວິລະຕາ ໂຫນຕຸ ກັດສັນຕຸ ເທວະຕາ ກັດຖາ ສັບເພ ພຸດທາ ປະລະປັດຕາ ປະເຈການັນຈະ ຍັງ ມາລະ ອະລະຫັນຕານັນຈະ ເຕເສນະ ລັກຂັງ ບັນທາມິ ສັບພະໂສ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕະບັນລັງເກ ສີເສ ພັດຕະວິປຸກຄະເລ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ປະໂມທະຕິ ສຸນະຂັດຕັງ ສຸມັງຄະລັງ ສຸພະພາຕັງ ສຸມຸທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຈິຕັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ ເຕ ອັດຕະລັດຖາ ສຸຂິຕາ ວິລຸດຖາ ຫະ ພຸດທະສາສະເນ ອະໂລກາ ສຸຂິຕາ ໂຫນຕຸ ສະຫະ ສັບເພຫິ ຍາຕິພິ ສັກກັດຕະວາ ພຸດທະລັດຕະນັງ ໂອສະທັງ ອຸດຕະມັງ ວະລັງ ຫິຕັງ ເທວະມະນຸດສານັງ ພຸດທະເຕເສນະ ໂສດຖິນາ ນາສັນຕຸ ປັດຕະວາ ສັບເພ ທຸກຂາ ອຸປະສະເມັນຕຸ ເຕ ສັກກັດຕະວາ ທຳມະລັດຕະນັງ ໂອສະທັງ ອຸດຕະມັງ ວະລັງ ປະນີຕັງ ອຸປະສະມະນັງ ທຳມະເຕເສນະ ໂສດຖິນາ ນາສັນຕຸ ປັດຕະວາ ສັບເພ ພະຍາ ອຸປະສະເມັນຕຸ ເຕ ສັກກັດຕະວາ ສັງຄະລັດຕະນັງ ໂອສະທັງ ອຸດຕະມັງ ວະລັງ ອາຫຸເນຍັງ ປາຫຸເນຍັງ ສັງຄະເຕເສນະ ໂສດຖິນາ ນາສັນຕຸ ປັດຕະວາ ສັບເພ ທຸກຂາ ອຸປະສະເມັນຕຸ ເຕ. ສຸໂຂ ພຸດທານັງ ອຸປາໂທ ສຸຂາ ສັດທຳມະເທສະນາ ສຸຂາ ສັງຄັສສະ ສາມັກຄີ ສະມາຄານັງ ຕະໂປ ສຸໂຂ ເທວະ ທຳມະເຕ ອະທິດໂຈ ອະທິກັນຕະຕິ ຈັນຕິມາ ສະນະໂທ ຂັດຕິໂຍ ຕະປະຕິ ສະຫິ ຕະປະຕິ ພະມະໂນ ອັດສະ ສັບພະມະໂຫ ຣະຕິ ພຸດໂທ ສະປະຕິ ເຕສະສາ ຫິລິໂອດຕະປະສຳປັນນາ ສຸຂະທຳມາ ສະມາຫິຕາ ສັນໂຕ ສັບປຸລິສາ ໂລເກ ເທວະທຳມະເຕ ວຸດຈະເລ ສັນຕິປັກຂາ ອະວັດຈະນາ ສັນຕິປັກຂາ ອະວັດຈະນາ ມາຕາປິຕາ ຈະນິກັດຖາ ຈະເຕເວຕາ ປະຕິກຳມະ ສຸວັນນະພູມິ ກັດຕະວານະ ໂສ ອະນຸດຕະລັງ ມະຫິດທິກາ ປິສະເຈ ນະມິດຕະວາ ພົມມະຈາລານັງ ອະເທສະຍຸງ ເອເຕ ສັບເພ ຍັກຂາ ປະລາຍັນຕຸ ອາກາສັດຖາ ຈະ ພົມມະຖາ ເທວາ ນາຄາ ມະຫິດທິກາ ປຸນຍັງ ໂນ ອະນຸໂມທັນຕຸ ຈິລັງ ລັກຂັນຕຸ ສາສະນັງ ອາກາສັດຖາ ຈະ ພົມມະຖາ ເທວາ ນາຄາ ມະຫິດທິກາ ປຸນຍັງ ໂນ ອະນຸໂມທັນຕຸ ຈິລັງ ລັກຂັນຕຸ ປານິໂນ ອາກາສັດຖາ ຈະ ພົມມະຖາ ເທວາ ນາຄາ ມະຫິດທິກາ ປຸນຍັງ ໂນ ອະນຸໂມທັນຕຸ ຈິລັງ ລັກຂັນຕຸ ໂນ ສັດຖາ ອາກາສັດຖາ ຈະ ພົມມະຖາ ເທວາ ນາຄາ ມະຫິດທິກາ ປຸນຍັງ ໂນ ອະນຸໂມທັນຕຸ ໂສດຖິງ ລັກຂັນຕຸ ເທວະຕາ ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ທິນນະລັດຕະນານັງ ອານຸພາເວນະ ຈະຕຸລາສີຕິສະຫັດສະທຳມະຂັນທານຸພາເວນະ ປິຕະກັດຕະຍານຸພາເວນະ ສິນະສາວະການຸພາເວນະ ສັບເພເຕໂລກາ ສັບເພເຕພະຍາ ສັບເພເຕອັນຕະລາຍາ ສັບເພເຕອຸປັດທະວາ ສັບເພເຕຕຸນນິມິດຕາ ສັບເພເຕອະວະມັງຄະລາ ວິນາສັນຕຸ ອາຍຸວັດທະໂກ ທະນະວັດທະໂກ ສິລິວັດທະໂກ ຍະສະວັດທະໂກ ພະລະວັດທະໂກ ວັນນະວັດທະໂກ ສຸຂະວັດທະໂກ ໂຫນຕຸ ສັບພະທາ ດຸກຂະໂລກາ ພະຍາ ເວລາ ໂສກາ ສັນຕຸ ຈຸປັດທະວາ ອະເນກາ ອັນຕະລາຍາ ປິ ວິນາສັນຕຸ ຈະ ເຕຊະສາ ຊະຍະສິດທິ ທະນັງ ລາພັງ ໂສດຖິ ພະຄະຍັງ ສຸຂັງ ພະລັງ ສິລິ ອາຍຸ ຈະ ວັນໂນ ຈະ ໂພຄັງ ວຸດທິ ຈະ ຍະສະວາ ສັດຕະວັດສາ ຈະ ອາຍຸ ຈະ ຊີວະສິດທິ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດຖິ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖິ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖິ ພະວັນຕຸ ເຕ. ຕີຄອງເດີ ຕີຄອງເດີ ໂທມາ ເປັນທ່ານອາຈານໄປຕີມາ. ໃຫ້ກໍໄດ້. ຍາດຕິພີ່ນ້ອງ, ຫຼັງຈາກທີ່ໄດ້ພ້ອມພາກັນໄຫວ້ພະສະມາທານສິນຫ້າ ຟັງການສູດປະລິດຕາມົງຄົນຈາກພະສົງຈຳນວນ 11 ອົງ ສຳເລັດເສັດສິ້ນແລ້ວ, ຕໍ່ໄປນີ້ຕັ້ງຈິດຕັ້ງໃຈຟັງທຳມະເທດສະໜາເດີ. ພວກເຮົາຈະຟັງທຳມະເທດສະໜາ ປັນຍາປາລະມີ ອຸພາສາວິໄຊ ຍັນຄູນ ສຸດທ້າຍກໍແມ່ນຟັງສາລະກາວິຊາສູດ. ສາທຸ ພົມມາຈະໂລກາທິປະຕິ ສຳປະຕິ ກະຕັງສະຣີ ອະທິວະລັງ ອະຍັດຖາ ສັບພິສັດຕາ ປະລະສັກຂະ ປະຕິກາ ເທເສຕຸ ທຳມັງ ອະນຸກຳປິມັງ ປັດຈັງ. ເທດໃຫ້ນາປາລະມີ ເທດເອງ ເທດສອງເທື່ອ ເພິ່ນອີກນະ. ມື້ນັ້ນປັນຍາປາລະມີ ພະຈອມເພັດ ຈອມເພັດເລີ່ມຕົ້ນ. ເທດຕົວທຳເດີ ເທດຕົວລາວເດ້ ຕົວທຳເພິ່ນ ລົດໄຟບັງຄັບເດ້. ບໍ່ມີ ອຸນາສະວິໄຊ ວັດປ້າຍແດງ. ນີ້ເປັນຕົວທຳ ຈັ່ງຊິລົງເທດຕົວທຳ. ຕໍ່ໄປຟັງເທດປັນຍາປາລະມີ ຂັ້ນທີໜຶ່ງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ທຸປັນຍາຍຸເປໂຕ ສຸກະໂຕ ວິຕະຣາໂຄ ປັດສາຍະສິໂກ ທັດສະໂຍ ໂລກະນາໂຖ ຫິຕັດທັງ ວະຈິນເຕນະຫັງ ປະປັງ ສຸກະຕັງ ສິລະສາ ນະມາມິ. ທານະປາລະມີສຳປັນໂນ ອິຕິປິໂສ ພະຄະວາ. ທານະອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ. ທານະປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ. ພຸດໂທ ສັບປະຍຸດຕະຍາໂນ ອະນັນຕະທິໂກນະສະມະນະກະໂຕ ໂສ ພະຄະວາ. ອິຕິປິ ອະຣະຫັງ ວັດຕະໂສ ພະຄະວາ. ອະຣະຫັນຕັງ ສະລະນັງ ຄັດສາມິ. ອະຣະຫັນຕັງ ສິລະສາ ນະມາມິ. ສີລະປາລະມີສຳປັນໂນ ອິຕິປິໂສ ພະຄະວາ. ສີລະອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ. ສີລະປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ. ພຸດໂທ ສັບປະຍຸດຕະຍາໂນ ອະນັນຕະທິໂກນະສະມະນະກະໂຕ ໂສ ພະຄະວາ. ອິຕິປິ ສຳມາສຳພຸດໂທ ວັດຕະໂສ ພະຄະວາ. ສຳມາສຳພຸດທັງ ສະລະນັງ ຄັດສາມິ. ສຳມາສຳພຸດທັງ ສິລະສາ ນະມາມິ. ເນກຂັມມະປາລະມີສຳປັນໂນ ອິຕິປິໂສ ພະຄະວາ. ເນກຂັມມະອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ. ເນກຂັມມະປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ. ພຸດໂທ ສັບປະຍຸດຕະຍາໂນ ອະນັນຕະທິໂກນະສະມະນະກະໂຕ ໂສ ພະຄະວາ. ອິຕິປິ ວິຊາຈາລະນະສຳປັນໂນ ວັດຕະໂສ ພະຄະວາ. ວິຊາຈາລະນະສຳປັນນັງ ສະລະນັງ ຄັດສາມິ. ວິຊາຈາລະນະສຳປັນນັງ ສິລະສາ ນະມາມິ. ປັນຍາປາລະມີສຳປັນໂນ ອິຕິປິໂສ ພະຄະວາ. ປັນຍາອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ. ປັນຍາປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ. ພຸດໂທ ສັບປະຍຸດຕະຍາໂນ ອະນັນຕະທິໂກນະສະມະນະກະໂຕ ໂສ ພະຄະວາ. ອິຕິປິ ສຸກະໂຕ ວັດຕະໂສ ພະຄະວາ. ສຸກະຕັງ ສະລະນັງ ຄັດສາມິ. ສຸກະຕັງ ສິລະສາ ນະມາມິ. ວິລິຍະປາລະມີສຳປັນໂນ ອິຕິປິໂສ ພະຄະວາ. ວິລິຍະອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ. ວິລິຍະປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ. ພຸດໂທ ສັບປະຍຸດຕະຍາໂນ ອະນັນຕະທິໂກນະສະມະນະກະໂຕ ໂສ ພະຄະວາ. ອິຕິປິ ໂລກະວິທູ ວັດຕະໂສ ພະຄະວາ. ໂລກະວິທັງ ສະລະນັງ ຄັດສາມິ. ໂລກະວິທັງ ສິລະສາ ນະມາມິ. ຂັນຕິປາລະມີສຳປັນໂນ ອິຕິປິໂສ ພະຄະວາ. ຂັນຕິອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ. ຂັນຕິປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ. ພຸດໂທ ສັບປະຍຸດຕະຍາໂນ ອະນັນຕະທິໂກນະສະມະນະກະໂຕ ໂສ ພະຄະວາ. ອິຕິປິ ອະນຸດຕະໂຣ ວັດຕະໂສ ພະຄະວາ. ອະນຸດຕະຣັງ ສະລະນັງ ຄັດສາມິ. ອະນຸດຕະຣັງ ສິລະສາ ນະມາມິ. ສັດຈະປາລະມີສຳປັນໂນ ອິຕິປິໂສ ພະຄະວາ. ສັດຈະອຸປະປາລະມີ ສຳປັນໂນ ອິຕິປິໂສ ພະຄະວາ ສັດຈະປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ພຸດໂທ ສັບພະຍຸດຕະຍາໂນ ອະນັນຕາທິຄຸນະສະມະນາຄະໂຕ ໂສ ພະຄະວາ ອິຕິປິ ສັດທາເທວະມະນຸດສານັງ ວັດຕະ ໂສ ພະຄະວາ ສັດທາລັງເທວະມະນຸດສານັງ ສະລະນັງຄັດສາມິ ສັດທາເທວະມະນຸດສານັງ ສິລະສານະມາມິ ອະທິຖານະປາລະມີສຳປັນໂນ ອິຕິປິໂສ ພະຄະວາ ອະທິຖານະອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ ອະທິຖານະປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ພຸດໂທ ສັບພະຍຸດຕະຍາໂນ ອະນັນຕາທິຄຸນະສະມະນາຄະໂຕ ໂສ ພະຄະວາ ອິຕິປິ ພຸດໂທ ວັດຕະ ໂສ ພະຄະວາ ພຸດທັງ ສະລະນັງ ຄັດສາມິ ພຸດທັງ ສິລະສານະມາມິ ເມດຕາປາລະມີສຳປັນໂນ ອິຕິປິໂສ ພະຄະວາ ເມດຕາອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ ເມດຕາປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ພຸດໂທ ສັບພະຍຸດຕະຍາໂນ ອະນັນຕາທິຄຸນະສະມະນາຄະໂຕ ໂສ ພະຄະວາ ອິຕິປິ ພະຄະວາ ວັດຕະ ໂສ ພະຄະວາ ພະຄະວັນຕັງ ສະລະນັງ ຄັດສາມິ ພະຄະວັນຕັງ ສິລະສານະມາມິ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ອຸເປກຂາອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ ອຸເປກຂາປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ພຸດໂທ ສັບພະຍຸດຕະຍາໂນ ອະນັນຕາທິຄຸນະສະມະນາຄະໂຕ ໂສ ພະຄະວາ ອິຕິປິ ພະຄະວາ ວັດຕະ ໂສ ພະຄະວາ ພະຄະວັນຕັງ ສະລະນັງ ຄັດສາມິ ພະຄະວັນຕັງ ສິລະສານະມາມິ ພຸດໂທ ສັບພະຍຸດຕະຍາໂນ ທຳໂມ ໂລກຸດຕະໂລ ວະໂຣ ສັງໂຄ ມັກຂະພະລະໂທ ຈິດຈິຕັງ ລັດຕະນັງ ສິລະສານະມາມິ ເອເຕສະ ອານຸພາເວນະ ສັບພະອັນຕະລາຍາ ວິນັດສັນຕຸ ສັບພະທາ ນິດທິຕາ ຂໍສຳເລັດບໍລິບູນຄວນເທົ່ານີ້ກໍແລ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ທຸລະຕັນນັງ ເອກັງສະມິງ ກິລັງ ສະມະເຍ ສັດຖາ ຕາວະຕິງສາ ພາວະເນ ວິຫາຣັນໂຕ ປະລິດສັດຕາ ກະມຸລະເມ ວັດຖຸກຳພະລາ ສິລາສະເນ ນິສິດສິດທິ ໂພດສັດທະໂວ ດູລາສະປຸລິສະເຈົ້າທັງຫຼາຍ ກິລັງ ໄດ້ຍິນມາ ເອກັດສະມິງ ສະມະເຍ ໃນສະໄໝໜຶ່ງ ສັດຖາ ອັນວ່າພະສຳປະຍຸ ເຈົ້າແຫ່ງເຮົາຕົນປະເສີດກວ່າຄົນ ແລະ ເທວະລາດທັງຫຼາຍ ກໍສະເດັດປະທັບຢູ່ເໜືອຫີນບັນດູກຳພະລານສິລາ ແຖບເຄົ້າໄມ້ປະລິງຄະສາດ ໃນຊັ້ນສະຫວັນດັນດາວະດິງ ຈຶ່ງໄດ້ເທດສະໜາພະອະພິທຳເຈັດຄຳພີແກ່ເທວະລາດທັງຫຼາຍ ອັນມີສີລີມະຫາມາຍາ ມີສີລີມະຫາມາຍາເທບະບຸດຕົນເປັນປະທານ ເພື່ອໃຫ້ຮູ້ບັນລຸທຳມາວິເສດ ເຊິ່ງມີມັກຜົນ ແລະ ນິບພານເປັນຕົ້ນ. ອາທານິກາລາ ເມື່ອນັ້ນຍັງມີເທບະບຸດຕົນໜຶ່ງ ຊື່ວ່າສຸປະຕິດທິຕາເທບະບຸດ ເປັນຜູ້ມີລິດເດຊານຸພາບຍິ່ງນັກ ນັກ ໄດ້ສະເຫວີຍສັນສົມບັດໃນວິມານຄຳຫຼັງໜຶ່ງ ໃນຊັ້ນສະຫວັນດັນດາວະດຶງ ໃນທີ່ນັ້ນກໍມີແລ. ສ່ວນອັນວ່າສຸປະຕິດທິຕາເທບະບຸດຕົນນັ້ນ ກໍບໍ່ຮູ້ສະພາວະອັນຈັກໝົດຈັກສ້ຽງແຫ່ງອາຍຸແຫ່ງຕົນນັ້ນແລ. ອັນຕະໂຂ ໃນກາລະເມື່ອນັ້ນ ຍັງມີເທບະບຸດອີກຕົນໜຶ່ງ ຊື່ວ່າອາກາສາຈາລີນີເທວະເທບະບຸດ ເປັນຜູ້ຮູ້ຈັກຍັງສະພາວະອັນຈັກໝົດຈັກສ້ຽງອາຍຸແຫ່ງສຸປະຕິດທິຕາເທບະບຸດດັ່ງນັ້ນ ຈຶ່ງໄດ້ໄປບອກເຫດແກ່ສຸປະຕິດທິຕາເທບະບຸດວ່າດັ່ງນີ້ ໂພມາລີ ສາທຸກອນເຈົ້າຕົນຜູ້ຫາທຸກບໍ່ໄດ້ໃນວັນຖ້ວນເຈັດນີ້ ເຈົ້າກູຈ ຈັກຈຸຕິຕາຍຈາກສະຫວັນເທວະໂລກທີ່ນີ້ແລ້ວ ຈັກໄດ້ໄປເກີດໃນອະເວຈີນະລົກ ໄດ້ສະເຫວີຍທຸກໃນນະລົກມາກກວ່າ 100,000 ປີນັ້ນແລ. ດູລາເທບພະບຸດ ຄັນວ່າເຈົ້າກູຕາຍຈາກອະເວຈີນະລົກນັ້ນແລ້ວ ສ່ຳເຮົາຈັກໄດ້ໄປເກີດເປັນສັດເດຍລະສານເຈັດຈຳພວກໃນຊາດ ເປັນສັດນັ້ນແດ່ ສິ່ງແດ່ 500 ຊາດ. ສ່ວນວ່າສຸປະຕິດທິຕັງເທບພະບຸດ ເມື່ອຮູ້ຍັງເຫດອັນບໍ່ດີແລ້ວ ກໍມີຫົວໃຈອັນສັ່ນໄຫວໄປສັ່ນສາຍໄປມາແລ້ວ ກໍຊົບເຊົາເຫງົາຢູ່ດັ່ງນັ້ນນາ. ແລ້ວກໍຄຳນຶງໃນໃຈວ່າ ດັ່ງນີ້ ອຸປັດທະວາ ອົນຕາຍອັນຈະມີ ພາວະອັນປານນີ້ເກີດມີແກ່ກູສັນນີ້ແລ້ວ ກູຈັກມີສິ່ງອັນໃດ ແລະ ບຸກຄົນໃດຈະເປັນທີ່ຈັ້ງທີ່ເພິ່ງແກ່ກູໄດ້ນີ້ຈະນໍ? ນ້ອຍບໍ່ນານເທົ່າໃດ ທ່ານກໍມາເຫັນບຸບພະນິມິດຫ້າປະການ ບັງເກີດມີແກ່ຕົນ ກ່າວຄືວ່າ ຜ້າທິບເຄື່ອງຊົງກໍໝົ່ນໝອງເສຍໜຶ່ງ, ດອກໄມ້ທິບກໍເປັນອັນຫ່ຽວແຫ້ງເສຍໜຶ່ງ, ເຫື່ອແລະໄຄໃນເນື້ອຕົນກໍໄຫຼອອກໜຶ່ງງາມ, ທີ່ຢູ່ທີ່ນອນກໍເປັນອັນຮ້ອນຍິ່ງນັກໜຶ່ງ, ຄັນຖ້າລົງຜ້າສາໄວ້ເຂົ້າກໍຍິ່ງຮ້ອນກັງວົນກັງວາຍໜຶ່ງງາມ. ເມື່ອບຸບພະນິມິດຫ້າປະການນີ້ປາກົດເກີດມີແກ່ເທບພະບຸດ ແລະ ເທວາທິລາອົງໃດ, ເທບພະບຸດ ແລະ ເທວາທິລາອົງນັ້ນກໍຈະຕ້ອງຈຸຕິຈາກສະຫວັນເທວະໂລກໂດຍແຈ້ງແທ້ ບໍ່ຕ້ອງສົງໄສ. ສ່ວນອັນວ່າ ສຸປະຕິດທິຕັງເທບພະບຸດໄດ້ຮູ້ເຫດດັ່ງນັ້ນແລ້ວ ກໍຢາກໄປ ບໍ່ຢາກໄປ ສະເຫວີຍກຳອັນຊົ່ວຊ້າ ຈຶ່ງເຂົ້າໄປສູ່ສຳນັກຂອງພະຍາອິນໄວ້ແລ້ວ ກໍນັ່ງທີ່ສົມຄວນແຫ່ງຕົນ ຈຶ່ງກາບທູນເຫດຮ້າຍຕ່າງໆໃຫ້ຮູ້ແລ້ວ. ຂໍເຈົ້າກູຈົ່ງເປັນທີ່ຈັ້ງທີ່ເພິ່ງແກ່ກູຜູ້ຂ້າແດ່ກໍຂ້າເທີນ. ສາໂກ ອັນວ່າພະຍາອິນ ຄັນໄດ້ຟັງຍັງຄຳຂອງສຸປະຕິດທິຕັງເທບພະບຸດແລ້ວ ຈຶ່ງກ່າວວ່າ ຂຶ້ນຊື່ວ່າຄວາມຕາຍແລ້ວ ເຖິງເຮົາຜູ້ເປັນໃຫຍ່ໃນຊັ້ນສະຫວັນດາວະດຶງ ກໍຈຶ່ງຢູ່ທຽນຍ່ອມ ແຕ່ບໍ່ອາດຈະຫ້າມ ແລະ ຕ້ານທານຄວາມຕາຍຂອງທ່ານໄດ້ແລ. ຂໍເວັ້ນໄວ້ແຕ່ພະສຳພັນຍູເຈົ້າອົງດຽວນັ້ນແລ ທີ່ຈະເປັນທີ່ຈັ້ງທີ່ເພິ່ງແກ່ສັດຕະວະໂລກທັງມວນໄດ້. ບັດນີ້ສັດຖາ ອັນວ່າພະສຳພັນຍູເຈົ້າກໍປະທັບຢູ່ເໜືອຫີນບັນດູກຳພະລານສິລາອາດ ແທບເຂົ້າໄມ້ປະລິກະສາຖາ ທ່ານຢາກຈະລະງັບພູຍໄພອັນຕາຍແລ້ວ ຈົ່ງຈັດແຈງແຕ່ງເຄື່ອງກິຍະບູຊາ ມີດອກໄມ້ທູບທຽນເປັນຕົ້ນ ເຮົາຈະພາໄປເຝົ້າພະສຳພັນຍູເຈົ້າ ຈະໄດ້ທູນຖາມເຖິງເຫດຮ້າຍຂອງທ່ານຕໍ່ພະອົງແລ້ວ ກໍຈັກໄດ້ເປັນທີ່ຈັ້ງທີ່ເພິ່ງໃນກາລະບັດນີ້ແລ. ສ່ວນອັນວ່າສຸປະຕິດທິຕັງເທບພະບຸດ ຄັນໄດ້ຟັງຍັງຄຳຂອງພະຍາອິນດັ່ງນັ້ນ ຈຶ່ງໄດ້ຈັດແຈງເຄື່ອງກິຍາບູຊາຕາມຄຳສັ່ງແລ້ວ. ສາໂກ ອັນວ່າພະຍາອິນກໍໄດ້ນຳພາສຸປະຕິດທິຕັງເທບພະບຸດໄປເຝົ້າພະພຸດທະເຈົ້າ. ຄັນໄປເຖິງແລ້ວກໍກາບທູນໄຫວ້ນັ່ງຢູ່ທີ່ຄວນແຫ່ງຂ້າງໜຶ່ງແລ້ວ ກາບທູນເຫດຮ້າຍທັງຫຼາຍໃຫ້ພະພຸດທະເຈົ້າຮູ້ໂດຍຕະຫຼອດ. ຄັນແລ້ວພະຍາອິນກໍໄດ້ກາບທູນໃຫ້ພະພຸດທະເຈົ້າຊົງສະແດງຍັງບຸບພະກຳຂອງສຸປະຕິດທິຕັງເທບພະບຸດ ພະຄະວາ ອັນວ່າ ພະພຸດທະເຈົ້າຕົນປະເສີດກໍໄດ້ສະແດງຍັງບຸບພະກຳຂອງສຸປະຕິດທິຕັງເທບພະບຸດວ່າດັ່ງນີ້ ມະຫາລາຊາ ດູລາມະຫາລາດ ໃນກາລະເມື່ອກ່ອນ ສຸປະຕິດທິຕາເທບພະບຸດຕົນນີ້ເປັນຜູ້ມີຄວາມເປັນຜູ້ມີຄວາມປະໝາດ ເຫັນຜິດເປັນນາຍພານເນື້ອ ໄດ້ລັກເອົາລູກນົກໜີຈາກພໍ່ແມ່ແລ້ວ ມີຈິດໃຈແຂງກະດ້າງຂ້າພໍ່ຕີແມ່ ແລະ ລາສະມະນະ 10 ຄວາມບໍ່ເຄົາລົບຢຳເກງພະພິກຂຸສົງຜູ້ໄປຫາມາສູ່ເຖິງເຫັນຢູ່ກໍເຫດດັ່ງບໍ່ຮູ້ບໍ່ເຫັນຫັ້ນແລ. ຍ້ອນຜົນກຳອັນນີ້ແລ ສຸປະຕິດທິຕາເທບະບຸດຈຶ່ງຈັກໄດ້ໄປເກີດໃນນະຮົກ ສະເຫວີຍຜົນກຳໃນນະຮົກປະມານ 100,000 ປີ. ຄັນພົ້ນຈາກນະຮົກແລ້ວ ກໍຈັກໄດ້ໄປບັງເກີດເປັນສັດເດຍລະສານເຈັດຈຳພວກ ຄືວ່າເປັນຮຸ້ງ ເປັນແຮ້ງ ເປັນເຕົ່າ ເປັນໝູ ເປັນໝາ ເປັນຄົນຫູໜວກຕາບອດ ແລະ ສິງລາ 500 ຊາດ ດ້ວຍວິບາກແຫ່ງອະກຸສົນກຳທີ່ສຸປະຕິດທິຕາເທບະບຸດໄດ້ກະທຳມານີ້ແລ. ມະຫາລາຊາ ຂໍມະຫາລາດຈົ່ງຮູ້ຜົນກຳຂອງສຸປະຕິດທິຕາເທບະບຸດດັ່ງກ່າວມາດ້ວຍປະການນີ້ແລ. ສາໂກ ອັນວ່າພະຍາອິນເມື່ອໄດ້ຮູ້ຍັງບຸບພະກຳຂອງສຸປະຕິດທິຕາເທບະບຸດດັ່ງນີ້ແລ້ວ ຈຶ່ງກາບທູນໄຫວ້ພະສຳພັນຍູວ່າ ອັນໃດແລຈະເປັນທີ່ຈັ້ງທີ່ເພິ່ງທີ່ຮັກສາໃຫ້ເທບະບຸດຕົນນີ້ມີອາຍຸໝັ້ນຍືນກໍຂ້າເຈົ້າ. ພະຄະວາ ອັນວ່າພະສຳພັນຍູເຈົ້າກ່າວວ່າດັ່ງນີ້ ມະຫາລາຊາ ດູລາມະຫາລາດ ເອໂກທຳໂມ ຍັງມີທຳດວງໜຶ່ງ ອຸນຫັດສະວິໄສໂຍ ນາມະ ຊື່ວ່າອຸນຫັດສະວິໄສ ເປັນທຳອັນອຸດົມຍິ່ງ ຈຶ່ງໃຫ້ເທບະບຸດຕົນນີ້ຮຽນເອົາຍັງທຳດວງນີ້ໃຫ້ໄດ້ ຈຳຈື່ໄວ້ ແລະ ປະຕິບັດດ້ວຍກາຍ ວາຈາ ແລະ ໃຈໃຫ້ບໍລິສຸດເທີນ ກໍຈະເປັນທີ່ຈັ້ງທີ່ເພິ່ງ ຫ້າມບໍ່ໃຫ້ຕາຍໃນໄວ ໃນວັນຖ້ວນເຈັດນີ້ແລ. ພະຄະວາ ອັນວ່າພະສຳພັນຍູເຈົ້າກໍສະແດງຍັງຄາຖາອຸນຫັດສະວິໄສດັ່ງນີ້ ອາທິອຸນຫັດສະວິໄສໂຍ ທຳໂມ ໂລເກ ອະນຸດຕະໂລ ສັບພະສັນຕະຫິຕັດຖາຍະຕັງ ຕະວັງ ຄັນຫະຫິ ເທວະເຕ ປະລິວັດເສ ລາຊະທັນເດ ອາມະນຸດເສຫິ ປາວະເກ ພະຍາເຄ ນາເຄ ວິເສພຸເຕ ອະກາລາມະລະນາເນນະວາ ສຳພັນສະມາມະລະນານາມຸໂຕ ຖາເປຕະວາ ກາລາມະລິຕັງ ຕັດເສວະ ອະນຸພາເວນະ ໂຫນຕຸ ເທໂວ ສຸຂິຕາ ສຸດທະສີລັງ ສະມາທາຍະ ທຳມັງ ສຸຈະລິຕັງ ຈາເຣ ຕັດເສວະ ອະນຸພາເວນະ ໂຫນຕຸ ເທໂວ ສຸຂິຕາ ສັດທາ ລິຂິຕັງ ຈິນຕິຕັງ ປຸນສັງ ທາລະນັງ ວາຈານັງ ຄະລຸງ ເຕສັງ ເຕສະນັງ ສຸດຕະວາ ຕັດສາ ອາຍຸ ປະວັດຖະຕິຕິ ເທວະເຕ ດູລາເທວະລາດທັງຫຼາຍ, ທຳອັນຊື່ວ່າອຸນຫັດສະວິໄສນີ້ ເປັນຍອດແຫ່ງທຳທັງຫຼາຍ ແລະ ເປັນປະໂຫຍດແກ່ສັດຕະວະໂລກທັງມວນ. ທ່ານຈົ່ງຮຽນເອົາຍັງທຳອັນນີ້ແລ້ວ ສູດທຸກເຊົ້າຄ່ຳວັນຄືນ ຍ່ອມຫ້າມໄດ້ ຫ້າມເສຍໄດ້ ເຊິ່ງໄພອັນຕະລາຍທັງປວງອັນຈະເກີດຂຶ້ນແກ່ແຕ່ພູດຜີປີສາດ ເສືອໂຄ່ງ ເສືອເຫຼືອງ ງູໃຫຍ່ ງູນ້ອຍ ແຮດ ຊ້າງ ໝູ ສັດພິດຮ້າຍ ແລະ ທ່ານທັງຫຼາຍກໍຈະບໍ່ຕາຍຍ້ອນຢາພິດທຸກຊະນິດ ນອກຈາກຈະສ້ຽງອາຍຸແລ້ວຈຶ່ງຕາຍແທ້ແລ. ສາກັດຕະວາ ພຸດທະລັດຕະນັງ ໂອສະທັງ ອຸດຕະມັງ ວະລັງ ຫິຕັງ ເທວະມະນຸດສານັງ ພຸດທະເຕເສນາ ສຸດທິນາ ນາສັນຕຸ ປັດຖະວາ ສັບເພ ທຸກຂາ ອຸປາສະເມັນຕຸ ເຕ. ອັນໜຶ່ງ ຜູ້ໃດໄດ້ບູຊາພະລັດຕະນະໄຕທັງສາມປະການ ຄືພະພຸດທະເຈົ້າ, ພະທຳມະເຈົ້າ ແລະ ພະສັງຄະເຈົ້າ, ຜູ້ນັ້ນຈະເປັນເໝືອນດັ່ງໄດ້ກິນຢາອັນປະເສີດ, ມີອາຍຸໝັ້ນຍືນ, ຈະເປັນຜູ້ພົ້ນຈາກທຸກໂສກໂລກໄພອັນຕະລາຍທັງປວງ ຍ້ອນອານຸພາບຂອງຄາຖາອຸນຫັດສະວິໄສ ແລະ ຄຸນຂອງພະລັດຕະນະໄຕນີ້ຈະຄຸ້ມຄອງປ້ອງກັນໃຫ້ຊີວິດຂອງທ່ານພົ້ນຈາກອັນຕະລາຍ ມີອາຍຸໝັ້ນຍືນໄດ້. ຂໍໃຫ້ທ່ານທັງຫຼາຍພາກັນປະຕິບັດຮັກສາໄວ້ຢ່າໄດ້ຂາດເທີນ. ເທສະນາປະລິໂຍສະເນ ໃນເມື່ອດົດແລ້ວພະສັດທຳ ມະເທສະນາ ເທວະຕາໂຍ ອັນວ່າເທວະລາດທັງຫຼາຍ ອັນມີພະຍາອິນເປັນປະທານ ກໍໄດ້ເຖິງທຳມະວິເສດ ມີປະເພດເກົ້າ ຄືວ່າມັກແລະຜົນອັນເປັນອັນມາກແລ. ສ່ວນວ່າສຸປະຕິດຖິຕະເທບພະບຸດນັ້ນ ໄດ້ນ້ອມຈິດໃຈໄປໃນທຳມະວິເສດ ກໍໄດ້ກັບເພດເປັນອັດຕະພາບໃໝ່ ມີກາຍອັນຜ່ອງໃສ ແລະ ມີອາຍຸຍືນຍາວຕະຫຼອດໄປຈົນເຖິງສະໄໝຂອງພະພຸດທະເຈົ້າ ຊົງພະນາມວ່າພະສີອະລິຍະເມດໄຕໂຍ ອົງຈະສາຈະໄດ້ລົງມາຂ້າງໜ້ານັ້ນແລ ຈຶ່ງຈະໄດ້ຈຸຕິລົງມາສູ່ມະນຸດສະໂລກ ກໍຈະໄດ້ເປັນພະອະລະຫັນຕາຂີນາສາວົກອົງໜຶ່ງກໍມີແລ. ອຸນຫັດສະວິໄສວັນນາຄາຖາ ອັນວ່າກິລິຍາອັນກ່າວຍ້ອງຍໍຍັງອຸນຫັດສະວິໄສນິດຖິຕັງ ກໍສະເດັດບໍລະບວນຄວນເທົ່ານີ້ກ່ອນແລ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຍັນທຸນນິມິດຕັງ ອະວະມັງຄະລັນຈະ ໂຍ ຈະມານະໂປ ສັກກຸນະສາສະໂຕ ປາປະກະໂຫຕຸ ສຸປິນັງ ອະຄັນຕັງ ພຸດທານຸພາເວນະ ທຳມານຸພາເວນະ ສັງຄານຸພາເວນະ ວິນັດສະເມນຕຸຕິ. ຜົນສັນທະໂວ ຈຸລາສະປຸລິສາທັງຫຼາຍ ຜູ້ປາດຖະໜາຫາຍັງສຸກສາມປະການ ມີນິລະພານເປັນທີ່ແລ້ວ ແລະມາໄກພະແພຂັບໄລ່ພວດໄພທັງຂໍ້ເຂັນຈັງໄງ ແລະໂລຄາພະຍາດທັງອຸບາດຜົນຕາຍ ອັນມີພາຍໃນ ແລະພາຍນອກ ຂໍ້ຄັນທາ ສັນດານເກົ້າ ຄືວ່າ ລາຊະໄພ ໂຈລະໄພ ອັກຄີໄພ ແລະອຸທະກະໄພ ມໍລະນະໄພ ແລະສະພາບບໍ່ເພິ່ງພໍໃຈຕ່າງໆ ອັນແຊກເຂົ້າໃນລະຫວ່າງເກົ້າ ຄືວ່າ ຂໍ້ປີ ຂໍ້ເດືອນ ຂໍ້ຍາມ ຂໍ້ວັນ ເທວະດານິມິດ ເທວະດານິມິດໃນເຫດຕ່າງໆ ໃນລະຫວ່າງເຮືອນຊານເກົ້າ ຄືວ່າ ເຄື່ອງບໍ ອຸປະໂພກບໍລິໂພກ ເຄື່ອງນຸ່ງຫຸ່ມນານາ ທັງສັດສາງົວຄວາຍຂອງລ້ຽງ ຜິດສັງເກດໄດ້ເຫັນອຸບັດຕິເຫດ ແລະບຸບພານິມິດອັນບໍ່ດີ ເປັນສັງຄາລະກິນີ ມີອະປີຕວຍແທ້ ຝູງເຖົ້າແກ່ພໍ່ແມ່ ແລະລຸງຕາ ກັບທັງວົງສາຍາຕິກາພີ່ນ້ອງ ເຫັນຄວາມດຽວພ້ອມໆ ເນື່ອງນ້ອມໜຽວເອົາຍັງຄຸນພະສັບພັນຍູອົງປະເສີດ ພະທຳອັນລ້ຳເລີດ 10 ປະການ ພະອະລິຍະສົງຜູ້ເບີກບານສີ່ຄູ່ ກັບທັງມວນ ພະສະມຸດທິສົງ ຕົນທະລົງສິນອັນບໍລິສຸດໃສສະອາດ ອັນເປັນພະລັດຕະນະກາຍແກ້ວອາດທັງສາມ ມີເດຊາອານຸພາບງາມເລີດແຫຼມ ຈົ່ງມາເປັນພະແພຜຸງໝູ່ໂພຍໄພ ກັບຈັດຂໍ້ເຂັນຈັງໄງ ນິມິດອັນບໍ່ດີ ແລະອຸປັດທະວາອັນຕາຍທັງຫຼາຍ ອັນໄດ້ເຫັນໄດ້ຍິນ ໄດ້ຍິນແລ້ວນັ້ນໃຫ້ສ່ຽງສູນໄປ ຈຶ່ງນິມົນພະສົງອົງຄະເຈົ້າມາສູດພຸດທະມົນ ເພື່ອລະງັບກຳຈັດນິມິດອັນບໍ່ດີເຫຼົ່ານັ້ນ ໃຫ້ສ່ຽງສູນໄປ ສົມດັ່ງຄາຖາໄວຍາກອນພະສິດວ່າ ຍັນທຸນນິມິດຕັງ ອັນວ່ານິມິດອັນຊົ່ວຮ້າຍ ອັນໃດກໍດີ ຍັງວ່າມັງຄະລາ ອັນວ່າສິ່ງບໍ່ເປັນມົງຄົນອັນໃດກໍດີ ສັດໂທ ອັນວ່າສຽງນົກອັນບໍ່ເຖິງເນື້ອເພິ່ງໃຈອັນໃດກໍດີ ປາປະກະໂຫ ອັນວ່າບາບຂໍ້ເຂັນເຫັນຮ້າຍອັນໃດກໍດີ ທຸສຸປິນັງ ອັນວ່າຄວາມຝັນອັນຊົ່ວຮ້າຍ ອັນບໍ່ເປັນທີ່ຊອບໃຈອັນໃດກໍດີ ເຊິ່ງມີຢູ່ ຂໍໃຫ້ສິ່ງອະປີທັງຮ້າຍທັງຫຼາຍບໍ່ເພິ່ງພໍໃຈເຫຼົ່ານັ້ນ ວິນາສະເມນຕຸ ຈົ່ງສ່ຽງສູນພະລັນດ້ວຍອານຸພາບ ດ້ວຍອານຸພາບແຫ່ງພະລັດຕະນະໄຕ ຄືພະພຸດທະເຈົ້າ ພະທຳມະເຈົ້າ ແລະພະສັງຄະເຈົ້ານັ້ນເທີນ. ນິມິດອັນຊົ່ວຮ້າຍໄດ້ແກ່ສິ່ງປາກົດຂຶ້ນມາຈຳເພາະຕໍ່ໜ້າ ເປັນຕົ້ນວ່າ ຂອງກອງລະຄັງດັງຂຶ້ນເອງແອງນຳ ໝໍ້ໜຶ່ງຮ້ອງແມງມຸມຕຶງທ້ອງ ໜູຮ້ອງໃນເຮືອນຜິດທຳມະດາ ໄກ່ສີ່ຂາມາອອກລູກເທິງເຮືອນ ລະຕົກລົງຕາຍຕໍ່ນ້ຳ. ກິ່ງໄມ້ຫັກແລ່ລົງມາ ແລະງູຄວາຍຖືກບ່ວງເກີບສີ ເກີນຮ້ອງຫຼອກຄາບຕາສະເໝັນ ເຫັນງູຕຳທານກາງວັນ ຂຶ້ນເຮືອນຂີ່ໄກ່ຫາງ ແມງວັນຂີ້ໃສ່ເຄື່ອງນຸ່ງຫົ່ມ ແລະຟ້າຜ່າໃສ່ຄາເຮືອນ ແລະຫຼັງເຮືອນລະນີ້ເປັນນິມິດອັນຊົ່ວຮ້າຍແທ້ດີຫຼີ ສຽງນົກອັນບໍ່ພ້ອມສອດໃຈນັ້ນ ໄດ້ແກ່ສຽງນົກກົກຫູກ ນົກເຂົາແມວ ນົກກີທີ ບັງຫົວ ສຽງຝ້າຍດັງກູຮ້ອງກູຮຽກ ຮ້ອງຮັບເອົາກັນທັງຂ້າງລຸ່ມ ແລະຂ້າງເທິງ ສຽງອັນບໍ່ເພິ່ງພໍໃຈ ດັງເທິງຢູ່ເທິງອາກາດ ອັນເປັນສຽງບໍ່ພໍໃຈສັກຢາບແທ້ດີຫຼີ ເຮັດໃຫ້ຂົນຫົວພອງສະຫຍອງເກົ້າໃຈສັ່ນຫວັ່ນໄຫວໄປມາ. ບາບຂໍ້ນັ້ນໄດ້ແກ່ຂໍ້ເດືອນ ຂໍ້ວັນ ຂໍ້ປີ ແລະກໍກັບທັງພະສຸກເຂົ້າ ກັບທັງພະສຸກເຂົ້າ ພະເສົາແສກ ພະລາຫູຕ້ອງລັກຂະນາ ຕົວເພິ່ງ ຕົວສະຫວາຍ ຕົວສະເຫວີຍ ຊະຕາກະສູນ ເຮືອນເກັດຂວງຈັງໄຫ້ ກັບທັງພະພູມເຈົ້າທີ່ໃຫ້ຮ້າຍແກ່ເຈົ້າຂອງບ້ານເຈົ້າຂອງເຮືອນ ຮວມແລ້ວຊື່ວ່າບາບຂໍ້ນັ້ນແລ. ຄວາມຝັນອັນບໍ່ດີ ບໍ່ເປັນທີ່ເພິ່ງພໍໃຈນັ້ນ ໄດ້ແກ່ຝັນຕ່າງໆ ຄືວ່າຝັນໄດ້ໂອນຫາງໂຫນໂຕ ຝັນວ່າໄດ້ຟ້ອນໂຮ ຟ້ອນໂຮ ແລະເຕັ້ນລຳຂັບຮ້ອງ ຝັນວ່າໄດ້ແຕ່ງເພດເອຢອງອວດກາຍາ ຝັນວ່າມະຫິງສາງົວຄວາຍຊົນຕົກກົກໄມ້ ຝັນວ່າເຂົາຈັບໄດ້ຜູກໃສ່ ຜູກມັດໃສ່ໂສ້ ແລະຄືຂ້າ ຝັນວ່າແຂ້ວຫຼຸດຫຼອດເສຍໄປ ຝັນວ່າຂີ່ອາສາໄນ ແລະປ່ຽນລົດຫາງ ຝັນວ່າໄດ້ຫຼິ້ນຕ່າງໆ ມີຫຼິ້ນວ່າວ ຂີ່ເຮືອບິນ ແຫ່ກະຖິນ ແລະບັ້ງໄຟ. ຄວາມຝັນເຫຼົ່ານີ້ເປັນຄວາມຝັນອັນຊົ່ວຮ້າຍແທ້ດີຫຼີ. ອຸບັດຕິເຫດຮ້າຍທັງສີ່ປະການເຫຼົ່ານີ້ ນິມິດອັນຊົ່ວຮ້າຍໜຶ່ງ ສຽງນົກບໍ່ໜ້າຊອບໃຈໜຶ່ງ ບາບເຄາະຮ້າຍໜຶ່ງ ແລະຝັນຮ້າຍຕ່າງໆໜຶ່ງເຫຼົ່ານີ້ ໃຫ້ຊື່ວ່າເປັນສິ່ງອະວະມົງຄຸນ ເປັນຂອງບໍ່ດີມີໂທດແຖມ ແກ່ຜູ້ປະສົບພົບເຫັນ ໄດ້ຮັບໂທດຕ່າງໆ ມີຄວາມຊິບຫາຍວິນາດ ເສຍສຳ ວິນາດຊ້ຳສົມບັດຂາດສູນໄປທັງງົວຄວາຍ ແລະຊ້າງມ້າທັງຕາການ ແລະໄຮ່ນາທັງເຮືອນຊານລາງພອງ ເກີດປ່ວຍໄຂ້ ແລະເຈັບຫົວທັງຜົວເມຍ ແລະລູກເຕົ້າກັບທັງພໍ່ແມ່ເຖົ້າ ສັບພະເຫຼົ່າສູນເສຍໄປ ຝູງຄົນເຄີຍເຫັນມາແຕ່ບາງກ່ອນ ຈຶ່ງຢ້ານຢ່ອນຕົກໃຈ ຄິດຫາສິ່ງປ້ອງກັນໄພທັງສີ່ເຫຼົ່ານີ້ບໍ່ໃຫ້ມາເຖິງຕົນ. ລາງຄົນນັ້ນໄປຫາໝໍມາເສລາງສະເດາະເຄາະ ມີບວງສວງເທວະດາໂດຍວັດຖຸຕ່າງໆ ເປັນຕົ້ນວ່າມີເຂົ້າດຳເຂົ້າແດງ ແກງສົ້ມແກງຫວານ ທົງສາມແຈສີ່ຈອກ ທັງເກົ້າຫຼັກກະປາກເກົ້າຊັ້ນ ລາງພອງນັ້ນສຳພັດໄປໄວ້ຕົ້ນໄມ້ໃຫຍ່ ແລະພູດອຍ ເປັນທີ່ເພິ່ງ ແຕ່ທີ່ເພິ່ງເຫຼົ່ານີ້ບໍ່ຈັດວ່າເປັນທີ່ເພິ່ງອັນອຸດົມສົມບູນນັ້ນເທີ້ນ. ພະຫຸງເວສະລະນັງຍັນຕິ ດັ່ງນີ້ເປັນເຄົ້າມະນຸດເອີຍ ອັນວ່າມະນຸດທັງຫຼາຍມີໄພມາຄຸກຄາມເຖິງຕົນນັ້ນແລ້ວ ຍ່ອມເອົາພູດອຍ ແລະປ່າໄມ້ເຈດີມາເປັນທີ່ຈັງທີ່ເພິ່ງແທ້ຈິງນັ້ນ ໄດ້ນ້ອມການນ້ອມເອົາໜຶ່ງ ການນ້ອມນຶກເອົາຍັງຄຸນພະພຸດທະເຈົ້າ ພະທຳມະເຈົ້າ ແລະພະສັງຄະເຈົ້າ ບໍ່ເປັນທີ່ເພິ່ງກຳຈັດພົ້ນໄພອັນຕະລາຍ ຫ້າມເຫດຮ້າຍຊົ່ວຈັງໄຮ້ ສົມດັ່ງເທສະນາພຸດທະພາສິດວ່າ ໂຍ ພຸດທັນຈະ ທຳມັນຈະ ສະລະນັງ ຄະໂຕ ດັ່ງນີ້ເປັນເຄົ້າ ຜູ້ໃດເຂົ້າເຖິງພະພຸດທະເຈົ້າ ພະທຳມະເຈົ້າ ແລະພະສັງຄະເຈົ້າ ວ່າເປັນທີ່ເພິ່ງນັ້ນແລ້ວ ຍ່ອມພົ້ນຈາກທຸກໄພອັນຕະລາຍທັງປວງ ແລະຄວາມເສຍເນດຈັງໄຮ້ທີ່ໄດ້ເຫັນໄດ້ຍິນເຫຼົ່ານັ້ນ ໃຫ້ເກີດ ເຊິ່ງເກີດໃນມີໃນຍາວເຮືອນ ແລະໄຮ່ນາເປັນຕົ້ນ ກໍຈັກພິນາດສ່ຽງສູນໄປ ຍ້ອນອານຸພາບແຫ່ງພະພຸດທະເຈົ້າ ພະທຳມະເຈົ້າ ແລະພະສັງຄະເຈົ້າແທ້ດີຫຼີ. ຂໍໃຫ້ທ່ານທັງຫຼາຍ ໝາຍມີພໍ່ເຮືອນ ແລະແມ່ເຮືອນເປັນຕົ້ນ ຂໍຜູ້ໃດຮັບທຸກກໍຢ່າໄດ້ມີທຸກ ຜູ້ໃດມີໄພຢ່າໄດ້ມີໄພ ຜູ້ເຖິງຄວາມໂສກເສົ້າເສຍໃຈກໍຢ່າໄດ້ມີຄວາມໂສກເສົ້າເສຍໃຈນັ້ນເທີ້ນ. ຂໍອັນເຊີນເທວະດາທັງຫຼາຍຈົ່ງຊົມຊື່ນອະນຸໂມທະນາ ອັນທ່ານທັງຫຼາຍໄດ້ເຮັດແລ້ວ ໂດຍເຫດພຽງເທົ່ານີ້ ເພື່ອແລ້ວ ເພື່ອໃຫ້ແລ້ວຍັງສົມບັດທຸກຢ່າງຄື ເຄື່ອງຄຳມິ່ງມົງຄຸນໃນຍາວເຮືອນພຽງເທົ່ານີ້ ໂດຍອຳນາດທີ່ທ່ານໄດ້ໃຫ້ຮັກສາສິນ ໄດ້ຈະເລີນເມດຕາພາວະນາ ແລະຟັງລົດທະທຳມະເທສະນາ ຂໍໃຫ້ໝູ່ເທວະດາທັງຫຼາຍຈົ່ງນຳອຸບັດຕິເຫດ ເຄາະເຂັນຈັງໄຮ້ ຄວາມທຸກໂສກເສົ້າ ແລະໝອງໃຈ ຈົ່ງວິກັບສູ່ວິມານຂອງທ່ານນັ້ນເທີ້ນ. ເທສະນາປະລິໂຍ ໃນເມື່ອແລ້ວລົດທະທຳມະເທສະນາ ຂໍໃຫ້ເຈົ້າມູນລະສັດທາຈົ່ງໄດ້ດັ່ງຄຳມຸ່ງມາດປາດຖະໜາ ນິທິຕັງ ກໍສະເດັດບໍລິບູນສົມຄວນເທົ່ານີ້ກ່ອນແລ. ຕີຄ້ອງໃຫ້ແດ່ໂຍມ ບໍ່ມີຊ້ຳ. ເອີຍ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເອວັງເມສຸຕັງ ເອກັງສະມະຍັງ ພະຄະວາ ຣາຊະຄະເຫ ວິຫະຣະຕິ ຄິດສະກຸເຕ ປະພະເຕ ຕິຕິ. ໂອຕາສາທະໂວ ດູລາສະປຸລິສະທັງຫຼາຍ ຝູງມີຄວາມປາດຖະໜາຫາຍັງສຸກສາມປະການ ມີນິລະພັນເປັນທີ່ແລ້ວ ຈົ່ງຕັ້ງໂສຕະປະສາດແກ້ວຫູທັງສອງ ຄອຍຮອງຮັບຟັງ ເອົາຍັງລົດສະທຳມະເທສະໜາ ອັນມີຊື່ວ່າ ສະລາກະລະວິຊາສູດ ແຫ່ງອົງສົມເດັດພະສຳມາສຳພຸດທະເຈົ້າ ຫາກຈັກໄດ້ເທສະໜາໄປໃນພາຍໜ້າວ່າ ເອກັງສະມະຍັງ ຍັງມີໃນກາລະຄາບໜຶ່ງ ພະພຸດທະເຈົ້າກໍສະຖິດສຳລານຢູ່ເໜືອຈອມເຂົາຄິດສະກູດ ໃກ້ກຸງລາຊະຄະຫະມະຫານະຄອນ ປະມານວ່າ ໄດ້ 500 ຊົ່ວຂາທະນູກໍມີແລ. ເຕນະໂຂ ປະນະສະມະເຍນະ ໃນກາລະເມື່ອນັ້ນ ພະອານົນເຖລະເຈົ້າ ຜູ້ມີອາຍຸພຸດທະອຸປະຖາກ ເກີດເປັນພະຍາທິໂລຄາ ບໍ່ສະບາຍ ເປັນທຸກຂະເວທະນາ ລຳບາກຍິ່ງນັກໜາ ມີຄວາມເຈັບປວດຍວດຍິ່ງ ບໍ່ອາດຈະທົນຢູ່ໄດ້. ອະຖະ ໃນກາລະຄັ້ງນັ້ນ ພະພຸດທະເຈົ້າກໍໄດ້ສະເດັດໄປຢ້ຽມຢາມ ປະທັບນັ່ງເທິງອາສະນະທີ່ພະອານົນເຖລະເຈົ້າປູໄວ້ນີ້ແລ້ວ ຈຶ່ງຕັດຖາມພະອານົນວ່າ ອານັນທາ ດູລາອານົນ ສະພາວະຫາພະຍາດບໍ່ໄດ້ ກໍຍັງມີແກ່ທ່ານອັນສະລື. ພະອານົນເຖລະເຈົ້າຂາບທູນວ່າ ພັນເຕ ພະຄະວາ ຂ້າໄຫວ້ພະສັບພັນຍູເຈົ້າ ອັນວ່າພະຍາທິໂລຄາກໍບໍ່ໄດ້ເສື່ອມຄາຍຫາຍໄປຈາກຜູ້ຂ້າແລ. ພະພຸດທະເຈົ້າຈຶ່ງຕັດວ່າ ອານັນທາ ດູລາອານົນ ທ່ານຈົ່ງສູດຮຽນເອົາຍັງສະລາກະລະວິຊາສູດອັນນີ້ ຈື່ຈຳໄວ້ໃຫ້ໝັ້ນ ຈຳເລີນພາວະນາຢູ່ໃຈ້ໆ ຢ່າໃຫ້ຂາດສາຍເຖີນ ກໍຈັກເປັນຄຸນເປັນປະໂຫຍດແກ່ທ່ານມາກນັກແລ. ແມ່ນວ່າໂພຍໄພອັນຕະລາຍຕ່າງໆ ເປັນຕົ້ນວ່າພະຍາທິໂລຄາ ແລະ ໄພອັນສະດຸ້ງຕົກໃຈກົວ ໜັງຫົວພອງສະຫຍອງເກົ້າ ຂົນເສັ້ນຂົນລຸກອັນໃດກໍດີ ກໍຈະລະງັບດັບຫາຍໄປດ້ວຍເຕຊະອານຸພາບແຫ່ງສະລາກະລະວິຊາສູດດວງນີ້ແລ. ອານັນທາ ດູລາອານົນ ອັນວ່າພະພຸດທະເຈົ້າທັງຫຼາຍ ອັນມີພະວິປັດສີພຸດທະເຈົ້າເປັນເຄົ້າ ຕາບຕໍ່ເທົ່າເຖິງພະກັດສະປະສຳມາສຳພຸດທະເຈົ້າ ລວມທັງເຮົາພະຕະຖາຄະຕະ ໃນກາລະບັດນີ້ກໍຫາກເທສະນາຍັງຄາຖາສະລາກະລະວິຊາສູດອັນນີ້ທຸກໆພະອົງ ສືບຕໍ່ກັນມາ ເພື່ອໃຫ້ເປັນຫິຕານຸຫິຕາ ປະໂຫຍດ ແລະ ຄວາມສຸກແກ່ປະນາສັດທັງຫຼາຍ ທັງໃນຊາດນີ້ ແລະ ຊາດໜ້າ. ດູລາອານົນ ຜູ້ໃດໄດ້ຈະເລີນທຳ ຊື່ວ່າສະລາກະລະວິຊາສູດ ອັນມີພະຄາຖາສີ່ວັກດັ່ງຕໍ່ໄປນີ້ວ່າ ທຸຕຸລາ ອຸທຸລາ ປັນທຸລາ ມະທຸລາ ຕັນທຸລາ ຄຸພະລາ ກັນລະລາ ນະໂຈເຣນະ ໂສກະລັງ ກະລິດສະຕິ ນະອັກຂີໂສກະລັງ ກະລິດສະຕິ ນະອຸທະເກນະ ໂສກະລັງ ກະລິດສະຕິ ນະວະຕິ ນະສິດສາເຈນະ ໂສກະລັງ ກະລິດສະຕິ ນະ ນາເຄນະ ໂສກະລັງ ກະລິດສະຕິ ນະ ໂລເພນະ ໂສກະລັງ ກະລິດສະຕິ ນະ ພະຍາທິ ໂສກະລັງ ກະລິດສະຕິ ນະ ຕັດຖະສັນຕະສັງ ກະຕັງ ພະວິດສະຕິ ນະ ປັດຖະສັນຕະສັງ ລະຂັງ ກະຕັງ ພະວິດສະຕິ ນະ ສຸຂັງສັນຕະສັງ ກະຕັງ ພະວິດສະຕິ ນະ ຈັກຂຸສັນຕະສັງ ລະຂັງ ກະຕັງ ພະວິດສະຕິ ນະ ໂສຕະສັນຕະສັງ ກະຕັງ ພະວິດສະຕິ ນະ ຄານະສັນຕະສັງ ລະຂັງ ກະຕັງ ພະວິດສະຕິ ນະ ຊິວຫາສັນຕະສັງ ກະຕັງ ພະວິດສະຕິ ນະ ກາໂຍສັນຕະສັງ ລະຂັງ ກະຕັງ ພະວິດສະຕິ ນະ ມະໂນສັນຕະສັງ ກະຕັງ ພະວິດສະຕິ ນະ ພະວັງຄະສັນຕະສັງ ລະຂັງ ກະຕັງ ພະວິດສະຕິ ຕັດຖະອຸດຕະລັງ ນະ ລະພິດສະຕິ ຂຸດຕິຍາ ລະຂາຍະ ອະວິຫິງສາຍະ ສຸວິຫາຍະ ຕຸຍໂຍ ອຸດຕະລັງ ນະ ລະພິດສະຕິ ອະຫັງ ມຸສສິໂກ ວິໂມຈິຕຸງ ສັບພະສຳປະຕິງ ປາປຸນິ ສຸວັນນະລັດຕະສີ ເວທາລິຍັງ ພະຫຸທະນັງ ສັບເພ ວັນສະປະຕິ ວິລິຍັງ ອະຫັງ ມຸສສິໂກ ວິໂມຈະເຍ ສັບພະສຳປະຕິງ ປາປຸນິ ສຸວັນນະລັດສະເຕ ເສສັງ ເວທຸລິຍັງ ສັບເພ ວັນສະປະຕິ ວິລິຍັງ. ຄາຖາອັນນີ້ຊື່ວ່າ ສະລາກະລະວິຊາສູດແລ ອານັນທະ ດູລາອານົນ ປຸກຄະລະຜູ້ໃດໄດ້ສຶກສາຮ່ຳຮຽນກໍດີ ໄດ້ຂຽນເອົາໄວ້ສັກກາລະບູຊາກໍດີ ໄດ້ຟັງທ່ານຜູ້ອື່ນເທດສະໜາກໍດີ ໄດ້ສູດມົນພາວະນາໃຈໆກໍດີ ໄດ້ສູດສາທະຍາຍ ຢູ່ແຕ່ໃນບົດໃດບົດໜຶ່ງ ໂດຍໄຫວ້ນົບເຄົາລົບພ້ອມໄຕ່ທອນກໍດີ ອັນວ່າບຸກຄະລະຜູ້ນັ້ນກໍຈັກໄດ້ຜະລະອານິສົງທັງຫຼາຍບໍ່ອາດຈະນັບໄດ້ແລ ກໍຈັກພົ້ນຈາກໄພ 30 ປະການ ກ່າວຄືວ່າ ຈັກບໍ່ຮ້ອນຕາຍຍ້ອນໂຈນຮ້າຍ ແລ ສັດປ່າໂຕຊົ່ວຊ້າກ້າຄະນອງ ເປັນຕົ້ນວ່າຊ້າງຮ້າຍ ໝາຮ້າຍ ງົວຮ້າຍ ຂີ້ຄວາຍ ໝາຄວາຍຮ້າຍ ຂີ້ເຂັບ ແມງງອດ ເງືອກ ງູ ເສືອ ໝີ ເມື່ອຍຮ້າຍ ແລບໍ່ຮ້ອນຕາຍ ຍ້ອນຫອກດາບ ໄມ້ຄ້ອນ ກ້ອນດິນ ດາບໄມ້ ປືນໄຟ ແລະອາດຍາເສນາທ້າວພະຍາທັງຫຼາຍ ແລບໍ່ຮ້ອນຕາຍຍ້ອນພູດຜີປີສາດ ມີຜີເສື້ອນ້ຳ ມີຜີເສື້ອບົກ ລັກຄາບໄປກິນ ແລບໍ່ຮ້ອນຕາຍຍ້ອນນ້ຳໄຟລົມອັນໃດ ແລບໍ່ຮ້ອນຕາຍຍ້ອນພະຍາທິໂລຄາອັນຮ້າຍ ອັນນີ້ກໍຍ້ອນເຕຊະອານຸພາບແຫ່ງສະລາກະລະວິຊາສູດ ແລະພະລັດຕະນະໄຕດວງປະເສີດນີ້ແລ ອານັນທະ ດູລາອານົນ. ສ່ວນວ່າບຸກຄະລະ ນໍລະຍິງຊາຍຜູ້ໃດປາດຖະໜາຫາຄວາມສຸກຄວາມຈະເລີນຮຸ່ງເຮືອງໃນບ້ານໃນເຮືອນຂອງຕົນແລ້ວ ຈົ່ງແຕ່ງເຄື່ອງສັກກາລະບູຊາຄາຖາອັນນີ້ດ້ວຍສິ່ງມີຕົ້ນວ່າ ເຂົ້າເປືອກ ເຂົ້າສານ ປະທູ ປະທີບ ນ້ຳມັນທຽນ ແລະເຂົ້າຕອກ ດອກໄມ້ ຄັນທະລົດສະ ຂອງຫອມ ຕົ້ນກ້ວຍ ຕົ້ນອ້ອຍ ຊໍນ້ອຍ ແລະທຸງໄຊ ໝ້ຽງ ໝາກ ເບ້ຍພ້າວ ເບ້ຍໝາກ ແລະຜູ້ວັດຖຸເຄື່ອງປູກເຫຼົ່ານີ້ເປັນຕົ້ນແລ້ວ ຈຶ່ງນິມົນເອົາພະສັງຄະເຈົ້າຕົນທະລົງສີລາມາເທດສະໜາທຳດວງປະເສີດນີ້ ໃຫ້ຕັ້ງໃຈຟັງໂດຍຄວາມເຄົາລົບອ່ອນນ້ອມ ຕັ້ງແຕ່ຕົ້ນເຖິງປາຍໃຫ້ແລ້ວບໍ່ລະທວນດັ່ງນັ້ນ ອັນວ່າປຸກຄະລະຜູ້ນັ້ນ ກໍຈັກພົ້ນຈາກພະຍາທິໂລຄາ ອັນເກີດຈາກເຈັບຕາ ເຈັບຫູ ເຈັບຫົວ ເຈັບດັງ ເຈັບປາກ ເຈັບມື ເຈັບແຂນ ເຈັບຫຼັງ ເຈັບແອວ ເຈັບແຂ້ງ ເຈັບຂາ ແລະກະເຈັບກາຍະເນື້ອຕົນທັງມວນ ແລະສັບພະທຸກເດືອດຮ້ອນທັງຫຼາຍອັນໃດອັນໜຶ່ງກໍຈັກຫ່າງຫາຍໄປເສຍຫັ້ນແລ ຍ້ອນເຕຊະອານຸພາບແຫ່ງຄາຖາສະລາກາລະວິຊາສູດ ຂອງພະພຸດທະເຈົ້າຫາກມາປົກປັກຮັກສາທຸກເມື່ອທຸກຍາມແລ. ອານັນທະ ດູລາອານົນ ປຸກຄະລະຜູ້ໃດມີຄວາມມັກໃຄ່ຢາກຮັ່ງມີເປັນດີ ມີຊັບສົມບັດເຂົ້າຂອງເງິນຄຳ ແກ້ວແຫວນເສື້ອຜ້າອາພອນ ເຂົ້າເປືອກເຂົ້າສານ ຊ້າງມ້າງົວຄວາຍດັ່ງນັ້ນ ແລະມັກໃຄ່ໃຫ້ພົ້ນຈາກເຄາະເຂັນ ອຸບາດວິນາດຈັງໄຮ ແລະພົ້ນຈາກຂ້າເສິກສັດຕູທັງມວນ ຈົ່ງນິມົນພະສັງຄະເຈົ້າຕົນມີສິນບໍລິສຸດ ມາສູດເທສະນາຍັງສາລາກາລະວິສາສູດອັນນີ້ ໃຫ້ໄປສັງຮອມຊ່ວຍເຫຼືອ ຄືວ່າສືບຊະຕາບ້ານ ສືບຊະຕາເມືອງ ຊະຕາຢ້າວ ຊະຕາເຮືອນ ຊະຕາເງິນຄຳ ເຂົ້າເປືອກເຂົ້າສານ ໄຮ່ນາ ຊະຕາທົ່ງເບ້ຍ ຊະຕາສັດ ແລະຄົນຍິງຊາຍ ຊະຕາວຽງນ້ອຍ ຊະຕາວຽງໃຫຍ່ ຊະຕາວັດວາອາຮາມທັງຫຼາຍ ກໍຈະວຸດທິຈຳເລີນຮຸ່ງເຮືອງມາກນັກໜາແລ. ເຄື່ອງປູກຂອງຝັງ ເງິນຄຳ ງົວຄວາຍ ແລະຍິງຊາຍທັງຫຼາຍຝູງນັ້ນ ກໍບໍ່ອ່ອນມີຄຳໂທມະນັດຂັດໃຈຢ່າງໃດແລ ຈັກປະກອບໄປດ້ວຍລາບຍົດສັນລະເສີນ ແລະຄວາມສຸກໃນອິລິຍາບົດທັງສີ່ ຄືວ່າຢືນຍ່າງນັ່ງນອນ ມີຄວາມສຸກທຸກເມື່ອ ເປັນດັ່ງເງົາທຽມຕົວໄປນັ້ນແລ ພ້ອມທັງຈະເລີນດ້ວຍພອນສີ່ປະການ ຄືວ່າອາຍຸ ວັນນະ ສຸຂະ ພະລະ ເມື່ອນອນ ເມື່ອນັ່ງ ເມື່ອລຸກ ເມື່ອທ່ຽວໄປມາກໍເປັນສຸກ ຫາຄວາມທຸກບໍ່ໄດ້. ຈັດຕາໂລ ມະຫາລາຊະ ອັນວ່າທ້າວມະຫາລາດທັງສີ່ ມີທ້າວທະຕະລັດຖາ ອັນເປັນເຈົ້າແຫ່ງຄັນທຳພະທັງຫຼາຍ ຜູ້ຮັກສາຍັງທິດບູລະພາກໍດີ, ທ້າວວິລຸນໂຫກ ອັນເປັນກົກແຫ່ງກຸມພັນທັງຫຼາຍ ຜູ້ຮັກສາຍັງທິດທັກຂິນກໍດີ, ທ້າວວິຮູປັກຂະ ອັນເປັນເຈົ້າແຫ່ງນາກທັງຫຼາຍ ຜູ້ຮັກສາຍັງທິດປັດສິມກໍດີ, ທ້າວກຸເວລະ ອັນເປັນເຈົ້າແຫ່ງຍັກທັງຫຼາຍ ຜູ້ຮັກສາຍັງທິດອຸດອນ ແລະພ້ອມໄປດ້ວຍບໍລິວານຂອງຕົນ ກໍບໍ່ຮ່ອນມີໃຈເສົ້າ ຢາກສາມັກໃຄ່ກະທຳໂທດແກ່ປານະສັດທັງຫຼາຍ ໝາຍມີບໍລິສັດສີ່ຈຳພວກ ຄືວ່າ ພິກຂຸ ພິກຂຸນີ ອຸບາສົກ ອຸບາສິກາ ຜູ້ໄດ້ຟັງ ແລະໄດ້ຂຽນ ໄດ້ສັກກາລະບູຊາ ໄດ້ສູດພາວະນາຍັງຄາຖາສາລາກາລະວິສາສູດດວງນີ້ ໂດຍເຄົາລົບນອບນ້ອມຕັ້ງແຕ່ຕົ້ນເຖິງປາຍແລ້ວ ຍ່ອມເປັນທີ່ຕັ້ງທີ່ເພິ່ງແກ່ເວໄນຍະສັດທັງຫຼາຍແທ້ແລ. ດັ່ງນັ້ນ ພະພຸດທະເຈົ້າຈຶ່ງໄດ້ຕັດເທສະນາສາລາກາລະວິສາສູດອັນປະເສີດດວງນີ້ ເພື່ອໃຫ້ເປັນເຄື່ອງຄຸ້ມຄອງປົກປັກຮັກສາຍັງພຸດທະບໍລິສັດ ບໍ່ໃຫ້ເກີດຄວາມລຳບາກກາຍ ແລະຈິດໃຈ ໃຫ້ປະສົບແຕ່ຄວາມສຸກຄວາມຈະເລີນ ຕາບຕໍ່ເທົ່າເຖິງອາຍຸໄຂບຸນສະເລ. ພະພຸດທະເຈົ້າຕົນມີພະມະຫາກະລຸນາທິຄຸນ ກໍໄດ້ເທສະນາຍັງສາລາກາລະວິສາສູດອັນປະເສີດດວງນີ້ ໃຫ້ແກ່ພະອານົນຜູ້ເປັນເຈົ້າ ນາມວ່າ ອານົນທະເຖລະ ໄດ້ສະດັບຮັບຟັງແລ້ວ ຮຽນເອົາຍັງທຳດວງປະເສີດນີ້ແລ້ວ ລວດບັງເກີດມີໃຈຊົມຊື່ນຍິນດີມາກຍິ່ງນັກໜາ. ອັນວ່າພະຍາທິໂລຄາຕ່າງໆ ກໍລະງັບດັບຫາຍໄປ ບໍ່ສ່ຽງບໍ່ຫຼໍຈັກອັນນັ້ນແລ. ເທສະນາປະລິໂຍສະເນ ໃນເມື່ອພະສັບພັນຍູເຈົ້າຕົນປະເສີດ ສຳແດງທຳມິກະຖາສາລາກາລະວິສາສູດຈົບລົງແລ້ວ ເທວາມະນຸດສາຈາ ສ່ວນວ່າມະນຸດ ແລະເທວະດາທັງຫຼາຍເປັນອັນມາກ ກັບທັງບໍລິສັດທັງສີ່ ພ້ອມດ້ວຍພະຍາອິນ ພະຍາພົມ ພະຍາຍົມມະລາດ ທ້າວຈະຕຸໂລກະບານທັງສີ່ ໄດ້ມີຄວາມປີຕິເຫຼື້ອມໃສເປັນອັນຍິ່ງ ບາງພວກໄດ້ຖືເອົາພະລັດຕະນະໄຕເປັນທີ່ເພິ່ງ, ບາງພວກໄດ້ເຖິງທຳມະວິເສດ ດັບກິເລດຕັນຫາ, ບາງພວກໄດ້ເຖິງພະໂສດາ, ພະສະກິທາຄາ, ອະນາຄາ ແລະ ພະອະລະຫັນຕາ ຕາມບຸນຍະສົມພານທີ່ຕົນໄດ້ອົບຮົມມານັ້ນແລ້ວ. ນິດທິຕາ ກໍສະເດັດບໍລະບວນຄວນເທົ່ານີ້ກ່ອນແລ. ສາທຸ ພໍດີ ເອົາເນາະ ກະທົງເລີຍ. ຕໍ່ໄປສຸດ ກະທົງທີສາມ. ປຸລິມັນຈາຕິສັງລະສາ ທັດຖາລັດໂຖ ທຳປະສາ